ໄປເລື້ອຍໆ ເພິ່ນວ່າ. ໂອ້ ຄັກແນ່ດີນີ້ເນາະ. ໄປເລື້ອຍ ເບິ່ງນຳກັນພີ່ນ້ອງເນາະ. ຊ່ວງຍາມແລງເນາະ ຊ່ວງຍາມແລງ ຍາມແລງກັບຕອນເຊົ້າ. ເຢັນມັນຢາກ ໂອ້ ຄັກໆໆ ແດດພີ່ນ້ອງເນາະ. ໃຫ້ນະ ເອົ້າ ໃກ້ໆນີ້ບໍ່ ມາເບິ່ງໃກ້ໆ ມາເບິ່ງໃກ້ໆ ນ້ຳສອງສີ ຢູ່ໃສເນາະ? ໃກ້ເນາະ. ນີ້ຂວາມືນີ້ ຄືກັນກັບ ຢູ່ນີ້ ທາງໃດ? ເດ ເຮົາແນມເບິ່ງກະຕ່າງເນາະ ເດ ບໍ່ຈິດນີ້ ນີ້ ໂອ້ ນີ້ບໍ່? ນີ້ໆ ບໍ່ຈິດ ໂອ້ ກັບບ້ານປາກເຊ. ເອົ້າ ຫຍັບມາເທິງພີ້ເລີຍຂ້ອຍ. ນີ້ເດ້ ນ້ຳສອງສີ ພີ່ນ້ອງເອີຍເນາະ. ເຮົາແນມໄປກະຕ່າງແລ້ວເນາະ. ຕ່າງຢູ່ແລ້ວເນາະ. ນ້ຳສອງສີຢູ່ນີ້ເດີພີ່ນ້ອງເດີເນາະ. ມາຮອດນ້ຳສອງສີແລ້ວ ພີ່ນ້ອງເອີຍ. ບໍ່ຈະເປັນຊອຍທາງນັ້ນມາເນາະ ນ້ຳນະ. ບັດນີ້ຊິເປັນນ້ຳຂອງເລີຍບັດນີ້. ພູນີ້ນະ ນ້ຳມາແຕ່ພູ ໂຕນີ້ນ້ຳມາແຕ່ພູເນາະ. ນ້ຳໂຕເຮົາດິນມື້ວານນີ້. ນ້ຳໂຕດິນວານນີ້. ໂອ້ ບໍ່ ບັດລົງໄປພຸ້ນມັນກໍເປັນສີດຽວກັນໄດ້ແສນ ບໍ່ແສນບັດນີ້. ແມ່ນໆໆ ເພາະວ່ານ້ຳໂຕນັ້ນໄຫຼມາຫາໂຕນີ້ເດ້. ໄປພີ່ນ້ອງເອີຍເນາະ ໝາກອີ່ຫຍັງເພິ່ນເອີ້ນ ໝາກນ້ຳນົມ. ຮະ? ໝາກນ້ຳນົມ. ໝາກນ້ຳນົມບໍ່? ຢູ່ບ້ານເຮົາ. ອໍ ບໍ່ ເຂົ້າເບິ່ງນີ້. ແຕ່ບັດນີ້ພີ່ນ້ອງ ໂອ້ ຊັນນີ້ ແຊບຢູ່. ຊັນໆໆໆ ເອົາ ຕອນລົງງ່າຍ ບັດຕອນຂຶ້ນ ເນາະ ຊິຮອດບັດຕອນຂຶ້ນເດ້ເນາະ. ບໍ່ແຮງເດ້ເນາະ. ພາກັນຈະແຮງເລີຍ. ໂດຍ ພີ່ນ້ອງ ສະບາຍດີເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງ. ໂດຍ ສະບາຍດີ. ຢູ່ໃສເນາະ ບັດນີ້ເຮົາຊິໄປທາງໃດເນາະ? ໂອ້ຍ ພຸ້ນ ລ່ອງເຮືອ ລ່ອງ ພາວ່າຊິລ່ອງເຮືອໄປກິນເລີຍນີ້. ລ່ອງເຮືອກິນເຂົ້ານຳກັນເດີ ເດີ. ຂາລົງນີ້ມ່ວນລອຍໆ ຂາຂຶ້ນເດີບັດນີ້ພີ່ນ້ອງເອີຍເນາະ. ໃຄຢູ່ດອກ ມັນອັນນັ້ນຢູ່. ເພີ່ມບໍ່ແຊນເອີຍ. ສະບາຍດີພີ່ນ້ອງເອີຍເນາະ. ເນາະ ເຮືອເພິ່ນເຮັດຫຍັງອັນນີ້? ຮະ? ເພິ່ນຈະພາລ່ອງເຮືອບໍ່? ຢ້ານແມ່ນຢູ່. ລ່ອງເຮືອ ບໍ່ໄດ້ລ່ອງເຮືອແບບວ່ານີ້ແຫຼະວະເນາະ. ເພິ່ນລ່ອງໃຫ້ບໍ່? ຢ້ານມີອັນໂຊເຟີຢູ່ນະເບິ່ງນີ້. ໂຊເຟີບໍ່? ອໍ ພໍດີວ່າມາຮອດແລ້ວພີ່ນ້ອງເອີຍເນາະ. ຫຼວງພະບາງແມ່ນບໍ່? ແມ່ນ. ຫຼວງພະບາງ ແລ້ວກະທັງອ້າຍກັບເອື້ອຍລາວຊວນລົງມາກິນເຂົ້າ ກິນເຂົ້າແລງກະແມ່ນພີ່ນ້ອງເອີຍເນາະ. ມາ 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 ມາ. ຂາກ້ອງເຈົ້ານະ ບັດຂ້ອຍຖືໄວ້ຄືວ່າຝືດຕົວນະ. ຕື່ນຢູ່ ເຢັນຄັກເດ້ພີ່ນ້ອງເອີຍ. ເອົາ ເພິ່ນຍັງຊິອອກໄປຢູ່ບໍ່? ອັນນີ້ເພິ່ນຍັງຊິອອກໄປຢູ່ ຄືວ່າໄດ້ແຕ່ເອົາຕົວນີ້ ເອົາຕົວນັ້ນບໍ່? ອ້າວ ຄືປ່ຽນລະ ແມ່ນບໍ່? ຕະກີ້ຕອນມາຂີ່ຄັນນີ້. ໂອ້ ເອົາ ປ່ຽນໄປຄັນນັ້ນ. ເອົາ ເອົາ ປ່ຽນກໍປ່ຽນ ປ່ຽນ. ຕອນຄັນມາຂີ່ຄັນນີ້. ອໍ ປັບມາຕອນນີ້ມັນຂີ່ຄັນ ກະຢູ່ເທິງເຮືອ ຄົນລະຄັນ. ໜຶ່ງ ສອງ ສາມ ໂອເຄ ໃຫ້ເຮົາໄດ້ບໍ່? ເອົາຄັນທີ່ອັນ ໃຫ້ຊີເລາະເບິ່ງຊົມບັນຍາກາດຢູ່ເທິງພີ້ ເຫຼື້ອມແດ່ພີ່ນ້ອງເອີຍເນາະ. ຕາເວັນມັນສ່ອງທາງພຸ້ນແດ່. ຢູ່ແຄມຂອງພີ່ນ້ອງເອີຍ ແຕ່ວ່າມີອັນເຮືອນຜູ້ຄົນເພິ່ນຕາມເພິ່ນໃນນ້ຳຢູ່ເນາະ. ໄດ້ຢູ່ ແຄ່ນັ້ນ ປິ່ນໜ້າຂຶ້ນມາຊີ້ນະ. ຫຼັງຈາກປົດຕຳແໜ່ງ ມາລ່ອງເຮືອ ຊິນອນນີ້ບໍ່ເຮີ້ຍ ມື້ແລງ? ໂອ້ ນອນນີ້ແຫຼະ. ເອົາແຊນ ອັນແປງຮ່າງເປັນແບບ ເປັນຊາວປະມົງຊະບັດນີ້. ປົກກະຕິເປັນເຈົ້າເມືອງ ໂອເຄ ປົດຕຳແໜ່ງແລ້ວ ບັດນີ້ເປັນຊາວປະມົງເດີບັດນີ້ເດີ. ກົດສຸດ ເປັນຊາວປະມົງກັນເລີຍ. ມັນກໍນີ້ເປັນເຈົ້າເມືອງມັນກໍນີ້. ຄັກແທ້ ໂອ້ ເຫຼື້ອມຕາໜ້ອຍໜຶ່ງເລີຍ. ບໍ່ຕ້ອງໄດ້ເລີຍ. ເອົ້າ ຊິໄປແລ້ວບໍ່? ມາພີ້ແມ່ ຊິໄປແລ້ວເນາະ. ໄປເດີ ໄປ ເອົາ ມື້ນີ້ກໍ ບໍ່ແມ່ນຢູ່ນີ້ບໍ່? ມາເຮືອເດີພີ່ນ້ອງ. ໂດຍ. ຢູ່ຫຼວງພະບາງເນາະ ຫຼວງພະບາງ ລະວັງເດີ ເພິ່ນຊິໄປແລ້ວລະວະ. ຍັງ ເຊືອກມັນຄືແກ່. ຖ້າຂ້ອຍຈະຖ່າຍຮູບໄປກ່ອນ ເອົາອອກຫຼືກະເປົາເດີ. ໂອ້ຍ ອ່ະ ພີ່ນ້ອງເອີຍເນາະ ມາຕໍ່ອີກ. ເຫັນຂ້ອຍບໍ່? ນະຄອນນີ້ແຫຼະ. ຢູ່ຫຼວງພະບາງພີ່ນ້ອງເອີຍ ເພາະວ່າມາຫຼວງພະບາງນີ້ຫາເງິນໄດ້ລົງ. ເດືອນໄດ້ຊັອດເດັດອີກເລີຍເນາະ ຂ້ອຍມື້ວານນີ້ຕື່ນໂພດບໍ່ຈັກ. ໂຕນີ້ ໂອ້ຍ ຮຽບຮ້ອຍແລ້ວບາດນີ້. ໂອ້ຍເນາະ. ລົງມານັ່ງກິນເຂົ້າເນາະ ຖ້າກິນເຂົ້າ ລ່ອງ ເພິ່ນເອີ້ນຂີ່ເຮືອກິນເຂົ້າ ຫຼືວ່າລ່ອງເຮືອກິນເຂົ້າ. ພຸ້ນລະ ຊິໄປທາງກາງພຸ້ນລະເບິ່ງເນາະ. ແລະ ຄັ້ງແລກໃນຊີວິດພີ່ນ້ອງເນາະ. ຖ້າວ່າຜູ້ໃດຢາກມາຫຼິ້ນມາທ່ຽວນີ້ ໄປແລ້ວ ໄປແລ້ວ ບໍ່ຕ້ອງໄປແລ້ວ. ປະມານນັ້ນ. ເພິ່ນພາໄປເລີຍເນາະ ເຮືອພາໄປ. ຖ້າວ່າຢາກມາຫຼິ້ນມາທ່ຽວ ບໍ່ຕ້າວ່າຫາເງິນໄປໂລດພີ່ນ້ອງເນາະ ຈັກ 30 ລ້ານ ຕິດໂຕ. ສະບາຍດີ. ໃຈ ແບບນັ້ນໂລດແຫຼະບໍ່ແສນ ແຕ່ວ່າ ເພາະວ່າຖ້າກັບ ຖ້າເຮົາ ຄັບ ຈັບໃຫ້ຂ້ອຍເດີ. ມາ ມາ ຈັບ. ຖ້າວ່າ ໂອ້ ຢາກມາແຕ່ວຽງຈັນບໍ່ ໃຫ້ເບິດເບັດເລີຍພີ່ນ້ອງ. ປົດຕຳແໜ່ງມາແລ້ວ ມາລົງເຮືອເລີຍບໍ່ເຈົ້າບາດ? ແລ້ວກະ ຫາປູຫາປາໄປຊັ້ນເລີຍບາດນີ້. ເປັນຊາວປະມົງບາດນີ້. ເປັນຊາວປະມົງເລີຍບາດນີ້ພີ່ນ້ອງເອີຍ ເພາະວ່າປົດເຖິງ ລະວັງວຽງເນາະພີ່ນ້ອງເນາະ. ເດີ ພີ່ນ້ອງເດີເນາະ. ຍັງໜໍ່ຄຳໜໍ່ຫຍັງຂຶ້ນນຳນັ້ນນະ ຖ້າວ່າເຮົາຂີ່ລົດມາເບິ່ງມາຊົມຊີ້ນະ ກະຊິບໍ່ເບິດຫຼາຍເນາະ ບໍ່ເບິດຫຼາຍ. ຖ້າວ່າເນາະ ມາແລ້ວ ດຶງດູດເດ້ ຫຼິ້ນເຕັມທີ່ ຫຼືວ່າເຮົາຢາກທ່ຽວຢາກກິນ ດຶງດູດອັນລູກຄ້າ ຂະໜາດເຈົ້າຍັງວ່າຄັກ ແມ່ນບໍ່? ຂະໜາດເຈົ້າເອງຍັງວ່າຄັກ. ເນາະ ໃຄກໍຈະ ມີໂອກາດໄດ້ມາກໍເລີຍຖ່າຍບັນຍາກາດໃຫ້ເບິ່ງນຳກັນ ເປັນຕອນເປັນຕອນໄປ ແມ່ນ ເຮົາໄດ້ໄປໃສແດ່ຊີ້ນະ ທາງ FC ໄດ້ເບິ່ງໄດ້ຮູ້ແດ່ເນາະ. ແມ່ນ ພີ່ນ້ອງ ແລ້ວແຕ່ ເນາະ ເລື່ອງ ເມນູ ມາ ມາເນາະ ໄດ້ບໍ່? ໂດຍ ເລື່ອງວຽກເລື່ອງງານກະພຸ້ນແຫຼະພີ່ນ້ອງເນາະ ຈາກ ເພິ່ນຊິປ່ອຍອອກ ວຽກພຸ້ນແຫຼະ. ສະບາຍດີ ສະບາຍດີ. ຍັງຢູ່ລະວ່າບໍ່ຈິດ? ຍັງຢູ່ບໍ່? ຮະ? ເພິ່ນຊິປ່ອຍອອກແລ້ວບໍ່? ຈັ່ງວ່າເດີ ໂຕນີ້ເດີ. ກະເພິ່ນກໍຊິນັ່ງຢູ່. ແມ່ນ. ໂອ້ ເຫຼືອມ ຊົມບັນຍາກາດຢູ່ຂ້າງນອກນີ້ແຫຼະພີ່ນ້ອງເອີຍເນາະ ກໍໄດ້ ໄດ້ມາເຫັນ ວິວແດ່ວ່າຊັ້ນ. ຄັ້ງແລກໃນຊີວິດ. ສະບາຍດີພີ່ນ້ອງເອີຍ ສະບາຍດີເທື່ອ ສາມເທື່ອ ສະບາຍດີ. ໂອ້ ຕື່ນເຕັ້ນນີ້ ອັນນີ້ນ້ອງ ແມ່ນ້ຳຫຍັງກ່ອນ? ນີ້ເດ້ ແມ່ນ້ຳຂອງບໍ່ນີ້? ໂອ້ຍ ເຮີ້ຍ ຫຼວງພະບາງ. ເປັນລຳທານ. ອໍ ແຕ່ວ່າຟາກຝັ່ງນີ້ກໍເປັນ ຝັ່ງນີ້ນ້ຳຂອງ ເປັນລາວບໍ່? ລາວຄືກັນ ລາວຄືກັນເນາະ. ເຈົ້າເປັນຄົນລະສີເທົ່າໃດ? ເອີຍ ບໍ່ໄດ້ຄືນເຮົາເລີຍ. ບ່ອນໃດທີ່ວ່ານ້ຳສອງສີ? ລຳທານ. ທີ່ເປັນຜູ້ໜຶ່ງ ທີ່ໄປແມ່ເປັນສີຂຽວ. ອັນນີ້ເປັນນ້ຳມັນຈະເນາະ ນ້ຳຂອງອັນນີ້ ນ້ຳຂອງ ລຳທານທາງນັ້ນບໍ່ຕາ? ກັບນ້ຳທີ່ເຮົາລອກວານນີ້ກໍເປັນສີນີ້ເນາະ. ໄປແລ້ວພີ່ນ້ອງ. ໃຜວ່າຢູ່ລາວບໍ່ມີນ້ຳຂອງ? ວານນີ້ເປັນນ້ຳຊື່ ນ້ຳທຳມະຊາດນັ້ນເນາະ. ໃຜວ່າ ໃຜວ່າຢູ່ລາວບໍ່ມີນ້ຳຂອງ? ໃຜວ່າຢູ່ລາວບໍ່ມີນ້ຳຂອງ? ຢູ່ລາວມີນ້ຳຂອງ ເບິດແລ້ວບາດນີ້. ໂອ້ເລີຍ ວ່າຢູ່ລາວບໍ່ມີນ້ຳຂອງໄຫຼຜ່ານນະ. ວ່າເປັນລາວຢູ່ແມ່ນບໍ່? ມາໄທ ມາລາວເດ້ນະ. ລາວນະ ເປັນເກາະເດ້ບໍ່ຕາ? ເປັນເກາະເດ້ ເບິ່ງໃນນັ້ນເດ້. ເກາະ ແມ່ນວ່າເກາະ. ແມ່ນ ມີນ້ຳຢູ່. ແມ່ນ. ໂອ້ ເກາະ ເກາະ ເປັນວ່າບໍ່ມີນ້ຳໄຫຼຜ່ານ. ພຸ້ນ ແລ້ວກໍທາງກາງ ທາງປາກເຊ. ແມ່ນ. ແມ່ນ ນ້ຳຂອງໃຫຍ່ກວ່າ ແລ້ວກໍທາງກາງ. ເອົາ ດຽວຈັກໜ້ອຍຈັ່ງອັນຕິດຕາມເບິ່ງນຳກັນອີກຈັກໜ້ອຍເນາະ. ບາງຈັງຫວະເອົາ ບາງຊ່ວງບາງຈັງຫວະເອົາ. ງາຊ້າງຢູ່ບ່ອນດົງ ເຮືອນເພິ່ນຢູ່ຈອມ ກຸງເທບໄດ້ເນາະ. ເພິ່ນກໍເຮັດດ້ວຍເພັດດ້ວຍພອຍພີ່ນ້ອງເນາະ ແລ້ວກໍທອງແດງພີ່ນ້ອງເນາະ. ເຮັດງາຊ້າງແລ້ວກໍເຮັດ ຈາກທີ່ເຂົ້າໄປເບິ່ງນະພີ່ນ້ອງເນາະ. ຂອງແທ້ເລີຍນະ. ມີງາຊຸມງາຊ້າງ ແລ້ວກໍມີໜໍ່ ມີໜໍ່ ເນາະ. ໃຜ ບ້ານເຈົ້າບໍ່ເຫັນບໍ່? ກໍຍັງບໍ່ເຫັນຄົນ. ຂອງແທ້ເລີຍ. ມີລູກຄ້າບໍ່ເນາະ? ຂອງເງືອກຫຼືວ່າຫອນພະຍານາກເນາະ. ອັນນີ້ກໍຕາມແມ່ນຫຍັງ. ໂອ້ ກຳລັງໄປແລ້ວພີ່ນ້ອງເອີຍເນາະ. ກໍຖືວ່າຄັກຢູ່ພີ່ນ້ອງເນາະ ຖືວ່າ ໝົດເທົ່ານີ້ແຫຼະ. ໂອ້ ບ່າວຕ້າກະ ເອົາ ນ້ອງເອີຍ ເຊື່ອມບໍ່ເປັນ ຕິດເຄື່ອງແລ້ວບາດ ຄິວ 10 ເຈົ້າ. ບໍ່ເຂົ້າ ເຢັນຢູ່ແລ້ວ. ໂອ້ ເຊື່ອມບໍ່ເປັນ ແມ່ໄປແລ້ວ ປົດເຊືອກແລ້ວບາດນີ້ພີ່ນ້ອງເນາະ. ໂອ້ຍ ມັດເຊືອກເມື່ອລະມັດແນວນີ້ເນາະ. ເອົາ ບາດນີ້ຄ່ອຍໂຕ. ອ້າວ ພີ່ນ້ອງເນາະ ຕອນນີ້ອອກເຮືອແລ້ວເດີພີ່ນ້ອງເດີເນາະ ບາດນີ້ ໄປ ບາດນີ້ເດີຕໍ່ພີ່ນ້ອງເນາະ. ມີທັງຄົວ ມີໃຫ້ກັບເຂົ້າຢູ່ໃນໂຕເລີຍ. ອັນນີ້ລອງ ຊິລອງໄປຮອດໃສກ່ອນ? ລອງຮອດວັດ ອໍ ຫຼວງ ແມ່ນກໍ ຕີນວັດພະບາດ. ອໍ ຕີນຮອຍພະບາດ ຕີນວັດພະບາດ. ຖ້າຜູ້ໃດກິນຫຼາຍກໍມາຕີນເດີເນາະ. ກໍປະມານນີ້ເດີ. ເອົາ ວັນນີ້ວັນນີ້ເດີພີ່ນ້ອງເດີເນາະ. ທາງນັ້ນ ທາງນັ້ນ. ສະບາຍດີ. ໂອເຄ ໂອເຄ ພີ່ນ້ອງເອີຍ ຕອນນີ້ກຳລັງຊິເດີນທາງເນາະ ຢາກໄປທາງສາຍນ້ຳໄດ໋ ມື້ນີ້ກໍໄດ້ພີ່ນ້ອງເອີຍ. ໂອ້ ເຢັນເນາະບາດນີ້. ໄປບາດນີ້ ເດີອອກເຢັນເນາະເຈົ້າ. ສະບາຍດີເຈົ້າແດ່ເດີ ພີ່ນ້ອງເດີເນາະ. ເດີອອກແລ້ວ ໄປນຳກັນ ຖືວ່າຄັ້ງແລກໃນຊີວິດພີ່ນ້ອງເນາະ ທີ່ໄດ້ມານັ່ງແບບນີ້ນະພີ່ນ້ອງເອີຍ. ໂອ້ ດີໃຈຫຼາຍ ນີ້ໄດ໋ ເອົາເຊືອກມັດແທງກັນ. ໂອ້ ຕົວນີ້ບໍ່ໄຫວ ຕົວນີ້ເດີ. ວານນີ້ນະມັນຕື່ນຄັກກວ່ານີ້ວານນີ້. ຮອບນີ້ນະ ຈຸ່ມນີ້ແມ່ນຮຽບຮ້ອຍແລ້ວ. ແມ່ນ ແມ່ນ ແມ່ນ. ໄດ້ນຳ ໄປນ້ຳສອງສີຍັງໄກເຕີບເດ້. ເຄື່ອງຂອງບ່າວຈິດນີ້ເຫັນຢູ່ຫັ້ນ ຄິວ 10 ບໍ່? ໄດ້ແລ້ວບໍ່ບາດ? ກ່ອນແລ້ວ ພີ່ນ້ອງເອີຍ ອາບນ້ຳບໍ່? ອາບຢູ່ນະ. ເຢັນຄັກຂະໜາດ. ເອົາເນາະ ຢ້ານ ຢູ່ໃນເດີພີ່ນ້ອງເດີ ໃນເຮືອເດ້ນີ້ ງ່າຍໆ ເລື້ອຍພີ່ນ້ອງ. ເມົາເຮືອໃຫ້ທັງນັ້ນນີ້ທີ່ ງ່າຍໆ ເພື່ອນເນາະ ງາມເນາະ. ເພິ່ນວ່າຊິພາໄປເບິ່ງນ້ຳສອງສີ ເພິ່ນວ່າ ນ້ຳສອງສີ ເບິ່ງນ້ຳສອງສີ. ຕິດຕາມເບິ່ງໄປນຳກັນພີ່ນ້ອງເອີຍເນາະ ວ່າຊິຂຶ້ນໄປຮອດຈຸດໃດ. ງາມ ງາມ ງາມ. ແດດບໍ່ເອື້ອຍ? ຮ້ອນ ຮ້ອນ. ໂອ້ຍ ຂັບຮ້ອນໄດ້ເລື້ອຍ ຮ້ອນແລ້ວບັດນີ້. ພຸ້ນທາງນັ້ນກໍພີ່ນ້ອງ. ບໍ່ຈິດ ເຈົ້າອັນຖາມນ້ອງລິຊາເພິ່ນຢູ່ຈັກບາດ? ເອົາ ບໍ່ແມ່ນ ນ້ອງຊິຖາມໃຫ້ FC ເພິ່ນຕ້ອງການໄດ໋ພີ່ນ້ອງເນາະ ວ່າ ໂອ້ຍ ເພິ່ນກໍຢາກຮູ້ຄືກັນ. ເບິ່ງ ຂ້ອຍກໍຫຍັບມາພີ້ກ່ອນ. ຊິລົດໃດບໍ່ຄັບ? ນ້ອງເຊົ່າ ນ້ອງເຊົ່າແມ່ນຊົ່ວໂມງລະ 800,000. ອໍ ໂມງລະ 800,000. ແມ່ນ ໂມງລະ 800,000. ທາງນ້ອງເພິ່ນນັ້ນແຫຼະ ນີ້ ເລີຍ ເຮົາມາທ່ຽວ ເຮົາກໍໃຫ້ຄວາມຮູ້ຜູ້ທີ່ເພິ່ນບໍ່ທັນມານຳ ວ່າ ໂອ້ຍ ລາຄາເທົ່າໃດ ວ່າຊັ້ນໄປ ລົດໄຟ ຊົ່ວໂມງລະ 800,000 ເນາະ. ໂອ້ ຊ່ວງນີ້ນ້ຳມັນຂຶ້ນ ຕີ 700,000. ຕີເຈັດບໍ່? ແລ້ວກະ ຖ້າວ່າຜູ້ໃດບໍ່ຮູ້ທາງມາ ກໍຕິດຕໍ່ຫານ້ອງລິຊາເພິ່ນໄດ້ ເພິ່ນພາມາໄດ້. ຮ້ອງເພງອວບໆ ໄປຕາມແມ່ນ້ຳ ບາງຄົນກໍໄດ້ເນາະ. ເອົາມາຄັບ ບາດໜຶ່ງ. ຍັງບໍ່ລວມຄ່າກັບເຂົ້າໄດ້ເນາະ. ລວມຄ່າກັບເຂົ້ານຳບໍ່? ແມ່ນເນາະ ເອົາຄ່າກັບເຂົ້າບໍ່ໄດ້ລວມເດ້. ຄ່າກັບເຂົ້າ ຫົວລະ 2 ຄັກແນ່ດີນີ້ເນາະ. ແຈ້ງຄັກເລີຍແມ່ນບໍ່ ບໍ່ຄຳ? ແຈ້ງ. 2 ຊົ່ວໂມງທີ່ກໍໄປ. ນີ້ເອົາບໍ່ ບໍ່? ມາ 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 ເຈົ້າ ຄືອາຫານ ແມ່ ແມ່ ເນາະ. ແຕ່ ໃຊ່ໄໝ? 8 ແສນ ຊົມວິວໄປເລື້ອຍໆ ເຈົ້າ ພຸ້ນໄປຢູ່ພຸ້ນ ຊົມວິວໄປເລື້ອຍໆ ເພິ່ນວ່າ. ໂອ້ ຄັກແນ່ອີ່ຫຼີນີ້ເນາະ. ໄປເລື້ອຍໆ ເບິ່ງນຳກັນພີ່ນ້ອງເນາະ. ຊ່ວງຍາມແລງເນາະ ຊ່ວງຍາມແລງ ຍາມແລງກັບຕອນເຊົ້າ. ເຫັນມັນຢາກ ໂອ້ ຄັກໆ ແດດພີ່ນ້ອງເນາະ. ໃຫ້ນະ ເອົ້າ ໃກ້ໆນີ້ບໍ່? ມາເບິ່ງໃກ້ໆ ມາເບິ່ງໃກ້ໆ ນ້ຳສອງສີຢູ່ໃສເນາະ? ໃກ້ເນາະ. ນີ້ຂົວມືນີ້ ຄືກັນກັບ ຢູ່ນີ້ ເດ້ ເຮົາແນມເບິ່ງກະຕ່າງເນາະ ເດ້ ບໍ່ຈິດນີ້ ນີ້ ໂອ້ຍ ນີ້ບໍ່? ນີ້ໆ ບໍ່ຈິດ ໂອ້ ກັບບ້ານປາກເຊ. ເອົ້າ ຫຍັບມາເທິງພີ້ເລີຍຂ້ອຍ. ນີ້ເດ້ ນ້ຳສອງສີ ພີ່ນ້ອງເອີຍເນາະ. ເຮົາແນມໄປກະຕ່າງແລ້ວເນາະ. ຕ່າງຢູ່ເດ້ເນາະ. ນ້ຳສອງສີຢູ່ນີ້ເດີພີ່ນ້ອງເດີເນາະ. ມາຮອດນ້ຳສອງສີແລ້ວ ນີ້ ບໍ່ຈະເປັນຊອຍທາງນັ້ນມາເນາະ ນ້ຳນະ. ບັດນີ້ຊິເປັນນ້ຳຂອງເລີຍບັດນີ້. ພູນີ້ນະ ນ້ຳມາແຕ່ພູ ໂຕນີ້ນ້ຳມາແຕ່ພູເນາະ. ນ້ຳໂຕເຮົາດິນມື້ວານນີ້. ນ້ຳໂຕດິນວານນີ້. ໂອ້ ບໍ່ ບັດລົງໄປພຸ້ນມັນກໍເປັນສີດຽວກັນໄດ້ແສນ ບໍ່ແສນບັດນີ້. ແມ່ນໆໆ ເພາະວ່ານ້ຳໂຕນັ້ນໄຫຼມາຫາໂຕນີ້ເດ້. ນີ້ເດ້ ນ້ຳເຊ ນ້ຳເຊ ນ້ຳທຳມະຊາດ ສີງາມ ໄຫຼມາຫາໂຕນີ້ ສີງາມກວ່າ ສີຂຽວ ສີຂຽວ. ນີ້ເດ້ ນີ້ເດ້ ພີ່ນ້ອງເຫັນບໍ່? ນີ້ເດ້ ທາງແຍກນີ້ກໍແມ່ນໂຕນີ້ເນາະ. ໂອ້ ນີ້ເຫັນບໍ່ນີ້ ນ້ຳສອງສີເລີຍພີ່ນ້ອງເນາະ. ຢ້ານວ່າ FC ບໍ່ເຫັນ ຢ້ານວ່າມັນເປັນນ້ຳເນາະ ເພາະວ່າຢູ່ໃນກ້ອງບໍ່ເຫັນ. ຢ້ານບໍ່ເຫັນ ບໍ່ ເຫັນຢ້ານມາ. ນີ້ເດ້ ນີ້ມັນຊິໄຫຼແຍກມາທາງນີ້ນີ້. FC ເບິ່ງ ເບິ່ງເດີພີ່ນ້ອງເດີ. ຂ້າງນີ້ຈະໃສ ຂ້າງນີ້ຈະຢາກຂຸ່ນໆ ແຕ່ວ່ານ້ຳເຊກັບນ້ຳຂອງມັນຕ່າງກັນ. ແມ່ນ ເພາະວ່າຢູ່ບ້ານ ນີ້ ນີ້ ຄົນລະເຄິ່ງກັນນີ້. ແລ່ນເຂົ້າຫາກັນ. ໂອ້ ນີ້ເດ້ ນ້ຳໂຕນັ້ນໄຫຼມາຈາກໂຕນີ້. ບໍ່ ຊ່າງເລື່ອງທີ່ຕອນແລງ ຫຼືວ່າເຮົາເຂົ້າ ອັນນີ້ມັນຕອບແດດ ອັນນີ້ ມັນຕອບແດດ ເຮົາບໍ່ເຫັນໃດ໋. ແດດມັນບໍ່ເຫັນພຸ້ນ ຊ່ວງແດດເບິດພຸ້ນ. ກັບ ແມ່ນ ໆ ຊ່ວງແດດມັນຢາກຫ້ວຍໆພຸ້ນແຫຼະ ຊິເຫັນຢູ່. ເຮົາຂຶ້ນໄປນັ່ງກັນໄດ້. ໂອ້ ຢ້ານເລີຍເນາະ. ບໍ່ກ້າໄດ້ບໍ່ແສນເດີ. ໄປແບບນິ່ງໆເນາະ. ໂອ້ ນິ່ມເນາະ. ເຮືອ ຂີ່ລົດລົງເຮືອເນາະເຮົາ. ຊິເປັນເຮືອເນາະ ຂີ່ລົດລົງເຮືອ. ແລ້ວເນາະ ຂີ່ລົດລົງເຮືອ. ໃຕ້ ລົງໃຕ້ເນາະ. ອັນຂີ່ໂຫນສະຫຼົກສະລິງກໍດີ ຄົບສຸດ. ງາມຫຼາຍ ງາມຫຼາຍ. ນອນກໍໄດ້ ບໍ່ໄດ້ນອນ. ຜູ້ພາກນັ້ນກໍປູກອັນ ນອນແຕ່ບໍ່ເຫັນ ເຄື່ອງຂອງເພິ່ນ. ຍັງບໍ່ຮອດເວລານອນພຸ້ນລະ. ໂອ້ຍ ເອົາ ໄປກັບກ້ອງກັນເດີບັດນີ້ເດີ. ນອນເສີຍເນາະ. ຊິວແຮງເດ້ ຊິວແຮງອີ່ຫຼີ. ຄັກໆໆ ໄປ ຊິວລະ ແບບ ໂອ້ ຟັງເພງນະບັດນີ້ເນາະ. ແຂງດີ.